ກວ້າງດີຂະໜາດພີ່ນ້ອງບ້ານນີ້. ຕັດເຮັດຟືນເຮັດອັນນັ້ນເນາະ. ນັ້ນແຫຼະເນາະ. ໂອ້ ສຸດຍອດ ອ້າຍບຸນຫຼອດ. ມື້ນີ້ພໍ່ເຈ້ຍລູກມາເບິ່ງເດີເນາະ. ອັນນີ້ເປັນດິນນາຂອງພໍ່ລູກເດີ. ໃຫຍ່ມາແລ້ວເຮັດມັນເກັ່ງໆ ມັນຮ້ອນເດີ. ພຸ້ນນະ ມັນກວ້າງນະ ບັກງາມໆ. ອັນນີ້ກໍຈູດກັນໄປໝົດແລ້ວນີ້. ນີ້ເຂົາເຈົ້າສົ່ງຂ່າວມາວ່າມີຊ້າງຂ້າມຢູ່ຕໍ່ໜ້າເຮົານີ້ແຫຼະພີ່ນ້ອງ ຈຳນວນ 33 ຕົວພີ່ນ້ອງເອີຍ. ປອດໂທ້ ເກັບພາບບັນຍາກາດ ຖ້າວ່າຢູ່ໃກ້ເຮົາກໍຊິໄດ້ຖ່າຍໃຫ້ເບິ່ງເນາະ ໄດ້ຈອດໃຫ້ເບິ່ງ. ຖ້າມັນຢູ່ໄກເຮົາກໍຈະບໍ່ລົງພີ່ນ້ອງເນາະ ເພາະວ່າກົວອັນຕະລາຍຄືກັນເດ້ພີ່ນ້ອງເອີຍເນາະ. ຊ້າງປ່າພີ່ນ້ອງເອີຍ 33 ຕົວເລີຍເນາະ. ນີ້ ກິນເລີຍ ກິນນົມໄຮຄິວນຳ. ເອົາ ໃຫ້ຫຍັງ? ກິນນົມໄຮຄິວອ້າຍບຸນມີ. ສາວຕິກວ່າ ໂອ້ຍ ກິນແຕ່ນົມແມ່ ບໍ່ກິນນົມປ່ອງຄືອັນບຸນມີ. ວ່າ ໂອ້ຍ ດີແລ້ວທີ່ບໍ່ກິນນົມປ່ອງ. ເອົາ ກິນນຳກັນ ຮັກແພງກັນນີ້ ໃຫ້ມັນງາມໆຄືກັນເລີຍ. ມັນເອີຍ ສຸບຣີງາມ ເອີຍ ເທັງງາມ. ໂອ້ຍ ບຸນມີຫຼຽວວອກ. ບຸນມີ. ໂອ້ຍ ເປັນເລື່ອງ ເອົາ ມັນຜູ້ໃດມາຈັບຈົວແຫຼະ ແມ່ນເນາະ. ນ້ອງແບ່ງໄໝ? ແບ່ງ ນ້ອງຫັນເລີຍ ນ້ອງຫັນໃຫ້ອັນຄອບຄົວນີ້ເລີຍ. ຍັງຢູ່ໃນນີ້ໜ້ອຍໜຶ່ງເດີ. ໄປ ນ້ອງແບ່ງເລີຍ. ນ້ອງ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພີ່ນ້ອງ ຕອນນີ້ກໍເປັນຄລິບທີ່ທາງຂັ້ນເທິງເພິ່ນມາຢາມເນາະ. ພີ່ນ້ອງບໍ່ຮູ້ ເພິ່ນມາຮອດແລ້ວພີ່ນ້ອງເອີຍ ເພິ່ນໄດ້ໂທຫາບ່າວບຸນນຳເນາະ. ບ່າວບຸນນຳກໍຈະໄດ້ພາທຸກຄົນໄປເບິ່ງເນາະ. ຕອນນີ້ກໍເຈ້ຍອ້າຍບຸນຫຼອດພີ່ນ້ອງເອີຍ ມາເບິ່ງສວນໄຮ່ສວນນາ ພໍດີຂັ້ນເທິງເພິ່ນກໍຊິມາກວດເບິ່ງນຳລະພີ່ນ້ອງເນາະ. ເພິ່ນມາກວດດິນໄຮ່ດິນນາ ແລ້ວກໍເຮືອນຊານບ້ານຊ່ອງພີ່ນ້ອງເນາະ. ຖືວ່າພາບບັນຍາກາດນັ້ນຈະເປັນແບບໃດ ພວກເຮົາໄປຮັບຊົມນຳກັນເນາະທ່ານຜູ້ຊົມເນາະ. ຕອນນີ້ກໍຍັງຢູ່ກາງໄຮ່ກາງນາພີ່ນ້ອງເອີຍ. ພີ່ນ້ອງເນາະ ແລ້ວກໍໄດ້ມາໂອ້ລົມທາງນາຍບ້ານເພິ່ນເນາະ ວ່າເລື່ອງຈັດການເລື່ອງໄມ້ນີ້ ເພາະເຮົາຈະໄດ້ເກັບເຂົ້າສ້າງບ້ານພໍ່ຕົກເຫຼືອງເຮົາພີ່ນ້ອງເນາະ. ໄປ ເຮົາຂຶ້ນໄປຫາເພິ່ນ ເພິ່ນບອກໄປຫາເທິງກ່ອນ ແລ້ວຈຶ່ງລົງມາກວດກາເບິ່ງເນາະ. ຕອນນີ້ກໍເປັນຮູບເປັນຮ່າງ ຕໍ່ໄປກໍຊິແມ່ນວ່າເລື່ອງທາງນີ້ພີ່ນ້ອງເອີຍເນາະ. ທາງນີ້ກໍຊິເອົາມາທາງພຸ້ນແຫຼະ ລັດອອກນີ້ ອອກນີ້. ໂອ້ ກວ້າງດີຂະໜາດພີ່ນ້ອງບ້ານນີ້. ຕັດເຮັດຟືນເຮັດອັນນັ້ນເນາະ. ເວົ້າເລື່ອງອັນນີ້ແຫຼະພີ່ນ້ອງເອີຍ ເພາະປີໜ້ານີ້ແລ້ວກໍຊິໃຫ້ມັນເປັນນາໝົດ ເຮັດນາເນາະ ຫຼຸດເຮັດນາກັນ ໄດ້ຮອດຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ເຂົ້າມາພີ້ແລ້ວ ແລ້ວກໍກວດມາພຸ້ນບາດນີ້. ແລະ ສົງການມັນກໍເລີ່ມຈັດການກັນແລ້ວເດ້ພີ່ນ້ອງບາດນີ້. ຊິໄດ້ລໍຖ້າເບິ່ງລົດເບິ່ງ ໄປວຽກມາກ່ອນເນາະ. ເບິ່ງ ຊິບອກເພິ່ນກ່ອນ. ເບິ່ງ ບັດນັ້ນມາກ່ອນເນາະ ມາກ່ອນຄ່ອຍວ່າກັນ. ອັນນີ້ກໍຊິໄດ້ກວດໄປໃນໝົດເດ້ພີ່ນ້ອງເອີຍ. ເບິ່ງ ອັນນັ້ນນະ ໂອ້ ສຸດຍອດ ອ້າຍບຸນຫຼອດ. ມື້ນີ້ພໍ່ເຈ້ຍລຸກມາເບິ່ງເດີເນາະ. ອັນນີ້ເປັນດິນນາຂອງພໍ່ລູກເດີ ໃຫຍ່ມາແລ້ວເຮັດມັນເກັ່ງໆ ມັນຮ້ອນເດີ ພຸ້ນນະ ມັນກວ້າງນະ ບັກງາມໆ. ອັນນີ້ກໍຈູດເຂົ້າໄປໝົດແລ້ວນີ້. ພີ່ນ້ອງເອີຍ ດີໃຈເດ້ເນາະ. ນີ້ຂຶ້ນທາງນີ້. ນີ້ເປັນທາງລົດເຂົ້າມານີ້. ໂອ້ ອັນນີ້ເປັນຂຸມອີ່ຫຍັງແບບນີ້? ຮະ ອ້າຍບຸນຫຼອດ ຫາກໍເຫັນຂຸມອີ່ຫຍັງແບບນີ້? ຂຸມກະຈົກອີ່ຫຍັງ? ເປັນບ່ອນນ້ຳໄຫຼມາເນາະ. ປາ ແລ້ວກໍໄຫຼເຂົ້າຖົມມາເລີຍບໍ? ປີໜ້າຄ່ອຍວ່າກັນເນາະ. ໄປ ຕອນນີ້ໄປຫາກັນເດີນກ່ອນ ເພິ່ນມາຮອດລະ. ຖືວ່າທ່ານຜູ້ຊົມເນາະ ຫຼັງຈາກທີ່ຕ້ອນຮັບທາງຂັ້ນເທິງເພິ່ນເນາະ ເພິ່ນໄດ້ລົງມາກວດກາເລື່ອງວຽກງານເນາະ. ຕອນນີ້ບ່າວບຸນນຳກໍໄດ້ມາຊື້ຊີ້ນ ຊື້ຜັກເນາະ ຢູ່ທາງພີ້ແຫຼະພີ່ນ້ອງເອີຍ ທາງເມືອງປາກລາຍ. ພໍດີມາວຽກແດ່ພີ່ນ້ອງເນາະ ຄືວ່າເປກັນມານີ້ແຫຼະພີ່ນ້ອງ ໄປຢາຍກັນ ເພາະວ່າເຮົາບໍ່ມີອັນນັ້ນເດ້ພີ່ນ້ອງ ບໍ່ມີຕູ້ເຢັນເນາະ. ສ່ວນຫຼາຍເຮົາຈະເນັ້ນເອົາແຕ່ວ່າຜັກ ຜັກກະຫຼ່ຳເນາະ ຊື້ຢູ່ຖືກຢູ່ເທົ່າໃດ ຜັກ ແລ້ວກະຊີ້ນ ຊີ້ນຫັ້ນຖືກຢູ່ 290,000 290,000 ແລ້ວມາບວກໃຫ້ 155,000 ເນາະ ຖືກຢູ່ເທົ່າໃດພີ່ນ້ອງເອີຍ 3-4 ແສນກວ່າເນາະ ປະມານນັ້ນແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງພົບກັນຢູ່ບ້ານພໍ່ຕ້ອງເຫຼືອງພີ່ນ້ອງ. ໂອ້ ຫຼາຍວຽກພີ່ນ້ອງ ປົບພຸ້ນປົບພີ້ມື້ນີ້ນະ. ຖືວ່າທ່ານຜູ້ຊົມ ແລະ ແລ້ວເຮົາໄດ້ເດີນທາງມາຮອດນີ້ພີ່ນ້ອງ ມີເຂົາເຈົ້າສົ່ງຂ່າວມາວ່າມີຊ້າງຂ້າມຢູ່ຕໍ່ໜ້າເຮົານີ້ແຫຼະພີ່ນ້ອງ ຈຳນວນ 33 ຕົວພີ່ນ້ອງເອີຍ. ປອດໂທ້ ເກັບພາບບັນຍາກາດ ຖ້າວ່າຢູ່ໃກ້ເຮົາກໍຊິໄດ້ຖ່າຍໃຫ້ເບິ່ງເນາະ ໄດ້ຈອດໃຫ້ເບິ່ງ. ຖ້າມັນຢູ່ໄກເຮົາກໍຈະບໍ່ລົງພີ່ນ້ອງເນາະ ເພາະວ່າກົວອັນຕະລາຍຄືກັນເດ້ພີ່ນ້ອງເອີຍເນາະ. ຊ້າງປ່າພີ່ນ້ອງເອີຍ 33 ຕົວເລີຍເນາະ. ນີ້ຢູ່ຕໍ່ໜ້າແຫຼະພີ່ນ້ອງ ໄດ້ຍິນເຂົາເຈົ້າສົ່ງຂ່າວມາແລ້ວເນາະ 33 ຕົວເລີຍ ເຂົາເຈົ້ານັບໃຫ້ເບິ່ງ. ໂດຍ ອ້າຍບຸນມີຢູ່ເທິງທ່າເດີ. ໂອ້ຍ ຫາຕື່ນໝົດ ຄິດວ່າລົດຊິງນີ້ ຄິດວ່າແມ່ນອັນຊ້າງຢູ່ກາງທາງລະ. ບໍ່ຢ້ານຊ້າງເດ້. ໄດ້ຍິນເຂົາເຈົ້າວ່າຢູ່ນີ້ແຫຼະພີ່ນ້ອງ ນີ້ ເຂດນີ້ນີ້ແຫຼະເດີ ເຂດນີ້ນີ້ແຫຼະ. ໂດຍ ວ້າຍ ຢ້ານນັ້ນແຫຼະນີ້. ມັນຂຶ້ນນີ້ ນີ້ ນີ້ຕໍ່ໜ້າແຫຼະພີ່ນ້ອງເອີຍ. ວ່າ ຊ້າງ ລູກຊ້າງ ຊ້າງ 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 ນ້ອງເຄີຍເຫັນຊ້າງຫຼືເປົ່າ? ນີ້ແຫຼະພີ່ນ້ອງ ນີ້ເຂົາເຈົ້າວ່າຢູ່ນີ້. ໂອ້ ໄປແລ້ວ ບໍ່ມີພີ່ນ້ອງເອີຍ ບໍ່ມີລູກ ໂຕຊ້າງ ບໍ່ຢູ່ແລ້ວລູກ. 33 ໂຕພີ່ນ້ອງເອີຍ ໄດ້ຍິນວ່າແມ່ນມາຫຼິ້ນເຂດນັ້ນເດ້. ເຂົາເຈົ້າວ່າເຕັມນີ້ເລີຍ. ເຈົ້າຢູ່ເຂດນີ້ບໍ? ອັນນີ້ເປັນປົງເນາະ ເຂົາເຈົ້າລົງມາຫຼິ້ນນີ້ຕະຫຼອດ. ເຕັມນີ້ເລີຍພີ່ນ້ອງເອີຍ ຢູ່ເທິງຕິ ເບິ່ງດູ. ຢູ່ເທິງກໍບໍ່ມີ ໜ້າຈະລົງຫັ້ນແລ້ວຂຶ້ນຫັ້ນເນາະ ລົງມາກິນນ້ຳກິນໃນຫຍັງຕ່າງ. 33 ໂຕພີ່ນ້ອງເອີຍ ເຂົາເຈົ້າ ລາວສົ່ງມາບອກ ກໍຢາກໃຫ້ມາເອົາວິດີໂອນະ ພີ່ນ້ອງເອີຍເນາະ. ບໍ່ມີ ພີ່ນ້ອງເອີຍເນາະ. ອັນນັ້ນມັນຫຍັງອັນນັ້ນ? ອໍ ບໍ່ແມ່ນນ້ອຍໆເດ້ ພີ່ນ້ອງເອີຍເນາະ. ໄປ ເດີນທາງກັບບ້ານກັນ. ຄິດວ່າຈະເຫັນຊ້າງຊ້ຳ ບໍ່ເຫັນຊ້ຳເອີຍ ບໍ່ເຫັນຊ້າງຊ້ຳເອີຍ. ອ້າຍບຸນມີເຫັນແຕ່ກັບແກ້ ກັບແກ້ໂລດແລ້ວ ອ້າຍບຸນມີເຮົານີ້. ແລະແລ້ວພວກເຮົາກໍໄດ້ເດີນທາງມາຮອດນີ້ ພີ່ນ້ອງເອີຍ. ໂອ້ ລູກສາວມຸກກໍກິນເຂົ້າ ໂອ້ຍ ພີ່ນ້ອງເອີຍເນາະ. ຄິດຮອດເດັກນ້ອຍທັງສາມເດ້ ພີ່ນ້ອງເອີຍ. ໄປກໍໄປບໍ່ໄດ້ ພີ່ນ້ອງ ຄາງານ. ໄປກໍບໍ່ຮູ້ແນວຊິນຳດອກ ພີ່ນ້ອງເອີຍ ເພາະວ່າຫ້ວຍທີ່ອັນສົງໄສຫັ້ນກໍພໍ່ວັນບອກແລ້ວ. ພໍ່ວັນໄປຫາກິນແລ້ວໄປນຳສຸດຫ້ວຍແລ້ວບໍ່ເຫັນ ພີ່ນ້ອງ. ຍັງແຕ່ສອງຫ້ວຍ ດຽວຄ່ອຍວ່າກັນຕື່ມເນາະ. ພີ່ນ້ອງເອີຍ ເຄີຍ ເຄີຍ ເຄີຍເອີຍ ມາເອົາຂອງກິນໄວ້ ມາເອົາຂອງກິນເນາະ. ອອກຕະຫຼາດແລ້ວກໍມາຈັ່ງຊີ້ແຫຼະ ພີ່ນ້ອງ ແບ່ງປັນກັນຈັ່ງຊີ້ແຫຼະ. ມາເອົາຂອງກິນໄວ້ ເອົາຊີ້ນໝູ. ສາວຕິກເຮັດຫຍັງກິນລູກ? ຊີ້ນ ຊີ້ນໂຕມື້ເຊົ້າ ວານນີ້ນະ. ມື້ວານນີ້ເປີດແຫຼ່ງທ່ອງທ່ຽວ ພີ່ນ້ອງ ກໍຖືວ່າມີ ເຂົາເຈົ້າເອົາຊີ້ນມາໃຫ້ຄົວຢູ່ຄົວກິນ ກິນຢູ່ເທິງແດ່ ກໍເຫຼືອກໍພາກັນມາຄົວກິນຕໍ່ ພີ່ນ້ອງເອີຍເນາະ. ມາ ອັນນີ້ມີ ເບິ່ງ ບໍ່ເປັນນັ້ນຕິ ອັນນີ້ເນື້ອໝູເນາະ. ເນື້ອໝູນີ້ ອັນນີ້ເບິ່ງ ອັນນີ້ຫິ້ວເອົາໄປປະຢູ່ຫັ້ນ ແລ້ວເຮົາປັນກັນ. ອ້າຍຊິແບ່ງເປັນສາມພຸດ ເອົາພຸດໜຶ່ງແບ່ງໄວ້ຄອບຄົວພວກນ້ອງ ພຸດໜຶ່ງແລ້ວກໍແບ່ງໃຫ້ອ້າຍ ພຸດໜຶ່ງກໍແບ່ງໃຫ້ເຂົາ ຄອບຄົວສາວຕິກ. ອັນນີ້ເປັນຜັກ ອັນນີ້ນະ ຜັກເອົາໄວ້ໄປແກງ ຜັກແກງ. ໂອ້ ໜັກເດ້ ອັນຜັກກະຫຼ່ຳປີນີ້ຊະນະ. ຜັກເອົາໄວ້ແກງ ເອົາໄວ້ຂົ້ວໃສ່ ຜັກກາດດອກເນາະ. ປີໜ້າເຮົາມັນໄດ້ປູກກິນ. ປີນີ້ທັນສ່ຳນີ້ກ່ອນ ມາ ອ້າຍຂຶ້ນໄປກ່ອນ ເອົາຕົວນັ້ນໄປໄວ້ກ່ອນ ແລ້ວລຳເອົາລອບສອງ. ໂອ້ຍ ຜັກກະຫຼ່ຳ ຊື້ຜັກອື່ນມັນກໍຫ່ຽວໄວ ພີ່ນ້ອງເອີຍເນາະ. ໂລລະ 20,000 ກີບພຸ້ນເດ້ນີ້ນະ ບໍ່ແມ່ນຖືກໆເດ້. ໂອ້ ອັນນີ້ເຫຼືອ ໃຫ້ຈັບໄປກໍໄດ້ນ້ອງ. ແບ່ງອັນນີ້ ແບ່ງໃຫ້ເບິ່ງ ເອົາໄວ້ໃສ່ນ້ອງຕິກ ອັນນີ້ ເອົາ ກິນເລີຍ ກິນນົມໄຮຄິວນຳ. ເອົາ ໃຫ້ຫຍັງ? ກິນນົມໄຮຄິວອ້າຍບຸນມີ. ສາວຕິກວ່າ ໂອ້ຍ ກິນແຕ່ນົມແມ່ ບໍ່ກິນນົມປ່ອງຄືອັນບຸນມີ. ວ່າ ໂອ້ຍ ດີແລ້ວທີ່ບໍ່ກິນນົມປ່ອງ. ເອົາ ກິນນຳກັນ ຮັກແພງກັນນີ້ ໃຫ້ມັນງາມໆຄືກັນເລີຍ. ມັນເອີຍ ສຸບຣີງາມ ເອີຍ ເທັງງາມ. ໂອ້ຍ ບຸນມີຫຼຽວວອກ. ບຸນມີ ໂອ້ຍ ເປັນເລື່ອງ ເອົາ ມັນຜູ້ໃດມາຈັບຈົວແຫຼະ. ແມ່ນເນາະ ນ້ອງແບ່ງໄໝ? ແບ່ງ ນ້ອງຫັນເລີຍ ນ້ອງຫັນໃຫ້ອັນຄອບຄົວນີ້ເລີຍ. ຍັງຢູ່ໃນນີ້ໜ້ອຍໜຶ່ງເດີ. ໄປ ນ້ອງແບ່ງເລີຍ. ນ້ອງນົກ ອັນກະແຈຢູ່ໃນລົດເອົາລະ. ໄປໄຂເລີຍ. ມັກເຫ່ຍ ໄປ ແບ່ງເຂົາເລີຍ. ແບ່ງເອົາໄວ້ແກງຊີ້ນໝູນີ້. ຈັກໜ້ອຍລາວໄປເອົາຊີ້ນໝູນຳ. ອ້າຍຊິແບ່ງໃຫ້ອັນທາງເຄີຍ ເຄີຍອັນເອົາມາແບ່ງໄວ້ໃຫ້ເດີ. ໂອ້ ເຮົາບໍ່ມີຕູ້ເຢັນນະເນາະ. ຍ່າງໄວ້ ແບ່ງກັນລະຍ່າງ. ເອີຍ ເປັນຈັ່ງໃດເຈົ້ານີ້ ຄືວ່າຢາມແບບນີ້ນະ ແມ່ນແນວໃດ? ມັນໃຫ້ຫຍັງເນາະ? ມັນໃຫ້ເຈຍ. ມັກໃຫ້ເຈຍ. ມາເຈຍເນາະ ຄົນນ້ອຍ. ມາຊ່ວຍກັນເຈຍໝົດມືພີ່ນ້ອງ ຈົນເຈັບບ່າເລີຍ. ເຈຍແລ້ວມັນບໍ່ປາກບໍ່ຕິງຈັກບາດເລີຍເນາະ. ວ່າຊິຍົກໃຫ້ ໄປ ເອົາໄວ້ຫັ້ນກໍໄດ້ ໃຫ້ເຂົາໄປແບ່ງເອົາ ເອົາໄວ້ຂົ້ວ ເອົາໄວ້ແກງ ແລ້ວຊີ້ນໝູເດີ. ຈັກໜ້ອຍໄປເອົານຳອ້າຍຢູ່ຫັ້ນ. ເຄີຍໄປແບ່ງໃຫ້ກໍໄດ້ເນາະ. ໂດຍ. ພໍແລ້ວຫຼືອ້າຍ? ຫື? ພໍແລ້ວ. ເບິດແລ້ວໄປເອົາໃໝ່ ໄປເອົາ. ເບິດແລ້ວໄປເອົາໃໝ່. ໂດຍ. ອ້າຍເອີຍ ສາວລີຜູ້ງາມແທ້ມື້ນີ້ນະ ເຮ. ບໍ່ໄດ້ ໄດ້ກິນເຂົ້າ. ຮະ? ຍັງ ກຳລັງປີ້ງປາດຸກ. ເຮຍ ນ້ອງອາຫືຊິນຈອກຕົ້ມແລ້ວ. ອັນບໍ່ແມ່ນເຂົ້າຍັງອັນນັ້ນເນີ. ເປັນຊະລະ ອັນນີ້ນະ ກິນເຂົ້າແລ້ວເນີ. ກິນເຂົ້າແລ້ວ. ເຮັດລະ ໂອ້ ດີ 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 ດີ. ແລ້ວອັນເຮຍ ຫັ້ນບໍ່ແມ່ນເຂົ້າຍັງດຸດໜ້າເນີ. ນ້ອງໄປເຫັນ ຄືວ່າເຊົາແລ້ວກໍ ເຊົາແລ້ວ. ມື້ນີ້ເປັນມື້ທີເທົ່າໃດ? ມື້ທີສາມແລ້ວເດ້ ເຂົາມາເຮັດນະເນາະ. ຖືວ່າ ໂອ້ ລໍລຸ້ນເບິ່ງວ່າຊິໝົດເທົ່າໃດພີ່ນ້ອງເອີຍ. ນ້ອງຄາດກະວ່າປະມານຈັກລ້ານຫັ້ນນະນ້ອງ? ນ້ອງກໍບໍ່ຮູ້ກະເປັນບໍ່. ຕ່ຳສຸດແລ້ວແມ່ນ 15 ລ້ານແລ້ວເນາະ ເບິ່ງຫັ້ນ. ຮູ້ເລື່ອງມັນແລ້ວ ເພາະມັນເຂົ້າ ກໍຊິລົມເຂົາເນາະ ລົມເຂົາວ່າ ຄັນເຂົາຂໍຄ່ານ້ຳມັນກ່ອນກະ ອັນສົມມຸດວ່າ 15 ລ້ານ ເຂົາຂໍຈັກ 5 ລ້ານ ອ້າຍກະຊິເອົາເງິນຫັກອອກກ່ອນເນາະ. ແລ້ວກໍສ່ວນ ໄດ້ລະ ໄດ້ລະ ອ້າຍ ສ່ຳນັ້ນໄດ້ລະ ໄດ້ລະ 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 ເອົາໄປພຸ້ນເນາະ. ເອົາ ມັນຫຼາຍແລ້ວເນາະ ເອົາຄືນ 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 ເອົາຄືນ. ໄປແລ້ວ ຄັນບໍ່ໄດ້ນຳ ໄປເອົານຳກັນເນາະ. ແລ້ວບັດນີ້ອັນ ປາຊີ້ນເນາະ ຊີ້ນເບິ່ງເນາະ ພີ່ນ້ອງເອີຍ ເບິ່ງ ໂອ້ຍເນາະ ໄປມອນກໍສະວ່າບໍ່ໄດ້ເນາະ ອັນເລື່ອງຖ່າຍຄລິບນີ້ກໍໄດ້. ເບິ່ງ ເຮົາແບ່ງຊີ້ນກ່ອນ. ເບິ່ງ ອາດຈະແບ່ງໃຫ້ ພີ່ນ້ອງເອີຍເນາະ. ຕໍ່ໄປກໍຊິໄດ້ປັ້ນຊີ້ນກັນ. ໂອ້ຍ ພີ່ນ້ອງເອີຍ ນີ້ເດ້ ແລ້ວກໍມາພີ້ເນາະ. ມີຜ້າບໍ່? ຜ້າປອກນະນ້ອງ ໃສ່ ປິດນີ້ກ່ອນພີ່ນ້ອງເອີຍ ບໍ່ໄດ້ ມັນເຮັດແນວນີ້ເຂັນໄດ້ເນາະ. ຖ້າເຄີຍເອົາຜ້າມາກ່ອນ ມາປັ້ນກັນ. ອັນນີ້ແມ່ນສະໜົກເອົາໄວ້ຕົ້ມ ອັນນີ້ນະເນາະ. ນີ້ເອົາມານີ້ ມາພີ່ນ້ອງເອີຍ. ເອົານັ້ນມາ ມາຟັນເອົາເລີຍເນາະ. ເຮັດຂຶ້ນມາທາງນີ້ເລີຍ. ມື້ວານນີ້ພວກນ້ອງໄດ້ 500,000 ບໍ່ໄດ້ໄປຊື້ຫຍັງເທື່ອຕິ? ນ້ອງເປັນຫຍັງ ເປັນຫຍັງລົດນັ້ນ ຖືກເທົ່າໃດ? 70 ປາຍ 70 ປາຍພັນ. ເຫຼືອກະຖ້າເບິ່ງບັດອັນມັນບໍ່ມີຂອງກິນ ແລ້ວກໍພາກັນອອກໄປຊື້ເດີ. ມື້ນີ້ນ້ອງກໍຊື້ຊີ້ນມາໂລໜຶ່ງ ຊີ້ນນະ ປາມາໂລໜຶ່ງ. ເອົາ ຕັດເຄິ່ງ ຕັດເຄິ່ງ ປາດຸກ. ເຮົາຫານເປັນສາມພູດເລີຍ ເຮົາເປັນສາມຄອບຄົວເລີຍ ເພາະວ່າທາງພຸ້ນກໍຊິມອບໃຫ້ທາງເຂີຍ ເປັນຜູ້ຈັດການກ່ຽວກັບແມ່ເຖົ້າແພດ ພໍ່ເຖົ້າຈັນ. ຢູ່ຝັ່ງນີ້ກໍໃຫ້ມອບໃຫ້ນ້ອງຕິກຄົວສູ່ກັນກິນເນາະ ພີ່ນ້ອງເນາະ. ປັນມັນເທົ່າໆກັນ. ແຕ່ອັນນີ້ນີ້ຂໍລື່ນໜ້ອຍໜຶ່ງເດີ ຜູ້ປະກອບການນີ້ນະ ໂດຍໆ ກໍຄືວ່ານ້ອງນົກເນາະ ເພິ່ນຊິເອົາໄວ້ຕົ້ມໄວ້ແກງ ພີ່ນ້ອງເອີຍ. ເພິ່ນຢາກກິນເຮັດຕົ້ມຊຸບອັນ ສົ້ມ ພີ່ນ້ອງເນາະ. ພໍດີລະມັນມືດແດນ ໂອ້ໂຫ ແດງຄືເກົ່າ ພີ່ນ້ອງເອີຍ. ດອກໄຟນີ້ເນາະ ກໍບໍ່ພໍເປັນຫຍັງຕິ ສ່ຳນີ້ມັນຄືວ່າກາງຄືນເນາະ. ປັບນັ້ນວິດີໂອໃສ່ໄດ້ເອົາ. ອັນນີ້ເຄີຍເປັນຜູ້ທີ່ປັ້ນ ເອົາເລີຍ ເອົາແບ່ງເປັນສາມພູດສະເໝີກັນເລີຍເດີນ້ອງເດີ. ແລ້ວອັນນັ້ນປັ້ນຊີ້ນລູກ ປັ້ນຊີ້ນໝູ ລະຊິງ ແມ່ນບໍ່? ລະຊິງ ຄວາມຜູ້ຊາຍເອີ້ນວ່າ ຕຣະບຸດ ແມ່ນບໍ່ລູກ? ອ້າວ ອ້າວ ອີ່ພໍ່ຍັງຮູ້ວ່າຊີ້. ລູກສາວມຸກເພິ່ນວ່າຢູ່ຂ້າງໆ ເພິ່ນ ອ້າວ ພໍ່ນຳລະຮູ້ວ່ານະ ເພິ່ນ. ພໍ່ເປັນໄທ ແມ່ນົກບໍ່ຈັກເວົ້າ ເນີ ຈັກເວົ້າ. ໂດຍ ແມ່ກໍເວົ້າ ພໍ່ກໍເວົ້າ. ໂດຍ ເວົ້າເປັນ. ໂດຍ ໂອ້ ລູກ ລູກ ພໍດີລູກເອົາຊາມມາແມ ມາເອົາຊີ້ນໝູລູກໄປ ໄປເອົາຊາມໄປ. ເອົາຊາມມາລູກ. ປັ້ນຊາມແລ້ວກໍແມ່ນ ນ້ອງກໍອັນນັ້ນ ບໍ່ຕ້ອງເອົາຖ້ວຍບ່ວງນີ້ ບໍ່ຕ້ອງເອົາຂອງກັນເດີ ເພາະເອົາໄປເອົາມາ ເອົາທາງນີ້ໄປພຸ້ນ ອັນນີ້ເອົາໄວ້ອ້າຍ ກໍວ່າຫັ້ນແຫຼະ ແບບວ່າຊ້ອນກັນ ບັດນີ້ຂຶ້ນເຮືອນມາຄືກັນ ຢູ່ຂອງໃຜຂອງມັນເລີຍ ກິນແລ້ວກໍລ້າງຂອງໃຜຂອງມັນ ບໍ່ແມ່ນວ່ານີ້ກໍເອົາໄປພຸ້ນໄປພີ້ ແລ້ວມັນຊິສັບສົນ ມັນຊິຜິດກັນຫັ້ນນະເນາະ. ນ້ອງກໍບອກແລ້ວ ຄັນເອົາໄປສົ່ງ ເອົາໄປໃຫ້ລະ ເອົາກັບມາ. ໂດຍ ນີ້ລູກມຸກມາແລ້ວ ນີ້ນ້ອງ ຕົວເທິງໄດ້ກໍ ນີ້ຕົວເທິງໄດ້ກໍ. ນີ້ກໍແມ່ນ ແມ່ນ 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 ໂດຍ ຖືກຢູ່ ຊື້ຖືກຢູ່ເທົ່າໃດ ເກືອບຮອດ 4 ໂລ ລວມທັງໝົດທັງມວນຫັ້ນນະ. ນີ້ ແຄ່ໄດ້ມີຄົນຊ່ວຍ ໄປແລ້ວກະມື້ນັ້ນພາກັນຕັດເປັນວິວຍ່າງເອົາ. ປີໜ້າລາວໄກ່ແຜ່ຫຼາຍ ແລ້ວກໍແມ່ນອາໄສໄກ່ນີ້ແຫຼະເປັນອາຫານ. ໂດຍ. ແຜ່ຂະຫຍາຍອອກ ຂະຫຍາຍອອກ ເລື່ອງໄກ່ນີ້ສຳຄັນເດ້ ເພາະວ່າປີນີ້ເຮົາກໍໄດ້ສ່ຳນີ້ແລ້ວເນາະ ມັນກໍເລີ່ມຂະຫຍາຍຂຶ້ນເລື້ອຍໆ. ໂດຍ. ແຕ່ວ່າມັນໜັກເລື່ອງອັນຫົວອາຫານເນາະ ເລື່ອງອາຫານອັນ ກໍປີໜ້າເຮົາເຮັດສວນອັນສາລີເນາະ ກໍຖືວ່າເອົາໄວ້ເກືອໂດຍສະເພາະເລີຍພີ່ນ້ອງເອີຍ. ເປັນຫຍັງລະ? ສາວລີ ສາວລີເວົ້ານຳບຸນຫຼອດ ພໍ່ໂຕໄປປ່າຫຼາຍມື້ແລ້ວ. ປັນສະເໝີກັນເລີຍເດີນ້ອງເດີ. ໂດຍ. ໂອ້ຍ ດີໃຈທີ່ໄດ້ນ້ອງມາຊ່ວຍອ້າຍ ຄັນບໍ່ມີນ້ອງມາຊ່ວຍອ້າຍກໍຊິ ໂອ້ໂຕ ປົບພຸ້ນປົບພີ້ ໄດ້ກໍອາຍ ໄດ້ກໍອາຍແລ້ວ. ແມ່ນແຫຼະ ຂະໜາດດຽວນີ້ເຮົາສອງຄົນກໍຍັງວ່າຫຍຸ້ງເນາະນ້ອງ ບາງເທື່ອເນາະ. ໂດຍ ຄ່ອຍປັບຄ່ອຍປ່ຽນໄປເນາະ. ມັນຕົ້ນນີ້ ເຮົາໃຫ້ມັນອັນກ່ອນເນາະ ສົງການແລ້ວກ່ອນເນາະ ຈຶ່ງສຽບເນາະ ເພາະວ່າມັນສຽບຕອນນີ້ ມັນແດດຍັງຮ້ອນນະ. ມຸກເດີນະ ມຸກໄດ້ລະ. ໃຫ້ນ້ອງແບ່ງເລີຍເດີ ພໍແລ້ວນີ້ ມຸກພໍແລ້ວເນາະ. ໂດຍ ແບ່ງອັນນີ້ເຮົາສອງຄົນນີ້. ລົງມຸກ ຄັນມື້ອື່ນ ຄັນວ່າມື້ໃດຫາກິນໝົດແລ້ວກໍບອກພໍ່ນຳເດີ ພໍໝົດແລ້ວ ບອກກັນ ມື້ອື່ນໄປຍ່າງແດ່ ບອກສາວຕິກຍ່າງເອົາ ໄປມ້ຽນໄວ້ເດີ ປົກດີໆເດີ ຢ້ານແມວກິນເດີ ປົກອັນ ປົກໃສ່ໝໍ້ລູກ ໃສ່ແມ່ນຫຍັງ ບ່ອນມີຝາປິດໄວ້. ພໍ່ລູກໂຊໝໍ້ບໍ່ມີຫັ້ນ. ບໍ່ມີເນາະ. ເອົາ ຊັ້ນ ຊອກໃສ່ອັນໃດກໍໃສ່ລູກເອີຍ. ໂດຍລູກ ໂອ້ ລູກໄວ້ນຳພີ່ນ້ອງມີເລີຍ. ແມ່ນ້ອງລ້າງເຂັ້ມມັນ. ໂອ້ ໄປຫັ້ນໄປ ອ້າຍຊິລ້າງເອງ ບໍ່ເປັນຫຍັງ ບໍ່ຈຳເປັນນ້ອງເອີຍ ອ້າຍຊິ ໂອ້ ນ້ອງເຮັດມັນເລີຍອ້າຍ. ໂອ້ ເອົາຊັ້ນນະ ຂອບໃຈຫຼາຍຊັ້ນນະ ໂອ້ຍ ດີໃຈ ດີໃຈ. ອັນນີ້ແມ່ນເອົາໄປທາງພຸ້ນເນາະ ອັນນີ້ໄວ້ທາງເຮົາ ນີ້ ນີ້ແຫຼະພີ່ນ້ອງເອີຍ ໄດ້ມາເທົ່າໃດກໍປັນກັນຢູ່ສູ່ກັນກິນຈັ່ງຊີ້ແຫຼະ ຮັກແພງກັນ ນຳພີ່ນຳນ້ອງເນາະ ຕິກເນາະ ຮັກແພງກັນພີ່ນ້ອງເອີຍເນາະ. ອັນ ພີ່ນ້ອງເອີຍເນາະ ເອົາ ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າການແບ່ງປັນຊີ້ນ ແລ້ວກໍຜັກ ກໍຖືວ່າສຳເລັດໄປເນາະ. ອັນໃດບໍ່ພໍແລ້ວກໍບອກອ້າຍເດີນ້ອງເດີ. ໂດຍ. ສູ້ໆ ໂອ້ຍ ຂອບໃຈ ຂອບໃຈ ຂອບໃຈ. ມື້ອື່ນເຮົາກໍຍ່າງເຮັດເປັນດິວເປັນດິວເອົາເນາະ. ເອົາ ແນວນັ້ນແຫຼະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບແຄ່ສ່ຳນີ້ກ່ອນພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.